ສະບາຍດີພີ່ນ້ອງ, ຍິນດີຕ້ອນຮັບພີ່ນ້ອງເຂົ້າສູ່ພອດແຄສຂອງຄຣິສຕະຈັກໄຊຊະນະຂອງພວກເຮົາໃນທຸກໆຕອນເຊົ້າ. ມື້ນີ້ຂ້າພະເຈົ້າຢາກຈະມາແບ່ງປັນພະຄຳ ກິດຈະການບົດທີ 21 ຂໍ້ທີ 26 ຫາຂໍ້ທີ 36. ກ່ອນອື່ນໝົດໃຫ້ເຮົາທີ່ຈະຮ່ວມໃຈກັນອະທິຖານ. ພະເຈົ້າ, ຂອບຄຸນພະອົງສຳລັບເຊົ້າໃນວັນນີ້ທີ່ພວກລູກຈະຟັງພະຄຳຂອງພະເຈົ້າ. ຂໍພະອົງທີ່ຈະອວຍພອນພວກລູກທີ່ຈະມີຄວາມເຂົ້າໃຈໃນພະຄຳຂອງພະເຈົ້າດ້ວຍ. ອະທິຖານໃນພະນາມຂອງອົງພະເຢຊູຄຣິດເຈົ້າ. ເອເມນ. ຂ້າພະເຈົ້າຈະອ່ານໃນພະຄຳຂອງພະເຈົ້າ ໄດ້ຊົງກ່າວໄວ້ວ່າ, ໂປໂລຈຶ່ງພາສີ່ຄົນນັ້ນໄປ ແລະ ວັນຕໍ່ມາກໍໄດ້ຊຳລະຕົວດ້ວຍກັນກັບພວກເຂົາ. ແລ້ວເພິ່ນກໍເຂົ້າໄປໃນບໍລິເວນພະວິຫານ ແລະ ປະກາດວັນທີ່ການຊຳລະຕົວນັ້ນຈະສຳເລັດ, ຄືວັນທີ່ຈະນຳເຄື່ອງບູຊາມາຖວາຍສຳລັບພວກເຂົາແຕ່ລະຄົນ. ແຕ່ພໍເມື່ອ 7 ວັນນັ້ນໃກ້ຈະສິ້ນສຸດລົງ, ພວກຢິວບາງຄົນທີ່ມາຈາກແຂວງເອເຊຍ ໄດ້ເຫັນໂປໂລໃນບໍລິເວນພະວິຫານ. ພວກເຂົາຈຶ່ງປຸກລະດົມປະຊາຊົນທັງໝົດໃຫ້ຈັບໂປໂລ. ພວກເຂົາຮ້ອງຂຶ້ນວ່າ, ຊ່ວຍແດ່ ຊາວອິດສະຣາເອນເອີຍ, ຄົນນີ້ແຫຼະໄປທຸກທີ່ທຸກບ່ອນ, ໄດ້ສັ່ງສອນທຸກຄົນໃຫ້ຕໍ່ສູ້ປະຊາຊົນອິດສະຣາເອນ, ກົດບັນຍັດຂອງໂມເຊ ແລະ ພະວິຫານນີ້, ແລະ ບັດນີ້ລາວຍັງບັງອາດນຳເອົາຄົນຕ່າງຊາດເຂົ້າມາໃນບໍລິເວນພະວິຫານ ແລະ ເຮັດໃຫ້ບ່ອນສັກສິດນີ້ເສື່ອມເສຍ. ພວກເຂົາເວົ້າເຊັ່ນນີ້ກໍເພາະພວກເຂົາໄດ້ເຫັນໂທຟີໂມ ຊາວເມືອງເອເຟໂຊ ຢູ່ກັບໂປໂລຢູ່ໃນເມືອງ ແລະ ພວກເຂົາຄິດວ່າໂປໂລໄດ້ນຳເອົາຄົນນີ້ເຂົ້າໄປໃນບໍລິເວນພະວິຫານ. ແລ້ວຄົນທັງນະຄອນກໍເກີດອົນລະວົນ ແລະ ທຸກຄົນຕ່າງກໍແລ່ນໄປທຸກຈອກທຸກແຈ. ກຸ່ມຄົນເຫຼົ່ານີ້ໄດ້ຈັບໂປໂລ ແລະ ລາກເພິ່ນອອກຈາກບໍລິເວນພະວິຫານ ແລະ ປະຕູພະວິຫານກໍອັດລົງໃນທັນທີ. ຂະນະທີ່ພວກເຂົາກຳລັງພະຍາຍາມຈະຂ້າໂປໂລຢູ່ນັ້ນ, ນາຍພັນຜູ້ບັນຊາການທະຫານໂຣມກໍໄດ້ຮັບແຈ້ງວ່າທົ່ວທັງນະຄອນເຢຣູຊາເລັມເກີດອົນລະຫົນວຸ່ນວາຍຂຶ້ນ. ນາຍພັນຈຶ່ງນຳເອົານາຍຮ້ອຍ ແລະ ພົນທະຫານແລ່ນລົງໄປຫາປະຊາຊົນທັນທີ. ເມື່ອປະຊາຊົນເຫັນນາຍພັນກັບທະຫານ, ພວກເຂົາກໍຢຸດຕົບຕີໂປໂລ. ດັ່ງນັ້ນນາຍພັນຈຶ່ງຍ່າງເຂົ້າໄປຫາໂປໂລ ແລະ ຈັບເພິ່ນ, ໂດຍສັ່ງໃຫ້ທະຫານເອົາໂສ້ສອງເສັ້ນລ່າມເພິ່ນໄວ້. ແລ້ວນາຍພັນກໍຖາມວ່າ, ເຈົ້າແມ່ນຜູ້ໃດ ແລະ ໄດ້ເຮັດຫຍັງແດ່? ຄົນໃນປະຊາຊົນນັ້ນຕ່າງກຸ່ມຕ່າງກໍຮ້ອງຂຶ້ນຄົນລະຢ່າງຄົນລະແນວ. ເມື່ອນາຍພັນເວົ້າຄວາມແນ່ນອນອັນໃດບໍ່ໄດ້ ໃນທ່າມກາງຄວາມສັບສົນວຸ່ນວາຍເຊັ່ນນີ້, ດັ່ງນັ້ນເພິ່ນຈຶ່ງສັ່ງໃຫ້ຄຸມຕົວໂປໂລເຂົ້າໄປໃນຄ້າຍທະຫານ. ຂະນະທີ່ໂປໂລມາກັບພວກເຂົາເຖິງຂັ້ນໄດ, ພວກທະຫານຈຳຕ້ອງຍົກໂປໂລຂຶ້ນ ເພາະປະຊາຊົນສະແດງພຶດຕິການຮຸນແຮງຫຼາຍ. ປະຊາຊົນເຫຼົ່ານັ້ນຕິດຕາມໂປໂລໄປ ແລະ ຮ້ອງຂຶ້ນວ່າ, ຈົ່ງເອົາມັນໄປຂ້າຖິ້ມເສຍ. ອັນນີ້ຄືພະຄຳຂອງພະເຈົ້າເນາະ. ແລ້ວໃນມື້ນີ້ຫົວຂໍ້ທີ່ພວກເຮົາຈະມາຟັງພະຄຳຂອງພະເຈົ້ານຳກັນກໍຄື ຖືກຈັບຢ່າງບໍ່ຍຸຕິທຳ ແລະ ຖືກຂົ່ມຂູ່ໃຫ້ເຖິງຕາຍ. ຂ້າພະເຈົ້າມີຄຳຖາມຢາກຈະຖາມພີ່ນ້ອງວ່າ, ພີ່ນ້ອງເຄີຍຖືກໃສ່ຮ້າຍປ້າຍສີຢ່າງບໍ່ຍຸຕິທຳບໍ່? ສຳລັບຂ້າພະເຈົ້າເອງກໍເຄີຍຖືກຄົນອື່ນກ່າວຫາ ຫຼືວ່າໃສ່ຮ້າຍປ້າຍສີ, ໂດຍສະເພາະແມ່ນຄວາມເຊື່ອທີ່ຂ້າພະເຈົ້າເຊື່ອ. ມີຫຼາຍຄົນບອກວ່າມັນເປັນຄວາມເຊື່ອທີ່ງົມງວາຍ, ມັນເປັນຄວາມເຊື່ອຂອງປະເທດອື່ນ, ແລ້ວກະມັນເປັນຄວາມເຊື່ອທີ່ເຊື່ອແລ້ວ ຮຽນຈົບກໍບໍ່ໄດ້ເຮັດວຽກຫຍັງ, ບໍ່ມີວຽກໃຫ້ເຮັດ. ອັນນີ້ຄືສິ່ງທີ່ຂ້າພະເຈົ້າເຄີຍເຈີມາ. ຂ້າພະເຈົ້າກໍເຊື່ອວ່າຫຼາຍຄົນໃນທີ່ນີ້ ໃນຊີວິດຂອງພີ່ນ້ອງ ກໍຈະພົບເຈີ ຫຼືວ່າຖືກຄົນອື່ນໃສ່ຮ້າຍປ້າຍສີ ຫຼືກ່າວຫາ, ບໍ່ວ່າຈະເປັນດ້ານໃດດ້ານໜຶ່ງໃນຊີວິດ, ແມ່ນບໍ່ພີ່ນ້ອງ? ຈາກພະຄຳພີທີ່ເຮົາໄດ້ອ່ານນີ້, ເຮົາຈະເຫັນຊີວິດຂອງອາຈານໂປໂລທີ່ຕິດຕາມພະເຈົ້າ, ເປັນຄຣິສຕຽນ, ຮັບໃຊ້ພະເຈົ້າ, ປະກາດເປັນພະພອນໃຫ້ກັບທຸກຄົນຢ່າງມາກມາຍ, ໄປປະກາດ ແລະ ເຮັດພັນທະກິດຂອງພະເຈົ້າກັບຄົນຕ່າງຊາດ ແລະ ກັບຊຸມຊົນ, ແລະ ລາວກໍກັບໄປປະເທດຂອງເຂົາ ກໍຄືປະເທດອິດສະຣາເອນ ຫຼືວ່າຢູ່ໃນເຢຣູຊາເລັມ. ອາຈານໂປໂລຖືກໃສ່ຮ້າຍປ້າຍສີ, ຖືກກ່າວຫາສາມຢ່າງ. ຢູ່ໃນຂໍ້ທີ 27 ຫາຂໍ້ທີ 29. ຖ້າພີ່ນ້ອງອ່ານໄປ ພີ່ນ້ອງກໍຈະເຫັນວ່າ ຈາກພະຄຳພີໂຕນີ້ ອາຈານໂປໂລຖືກກ່າວຫາຢ່າງບໍ່ຍຸຕິທຳນັ້ນເອງ. ເປັນຂໍ້ກ່າວຫາຂອງພວກຢິວທີ່ອິດສາອາຈານໂປໂລ. ລາວຖືກກ່າວຫາດ້ວຍກັນສາມຢ່າງ ຄື ໜຶ່ງ ອາຈານໂປໂລຖືກກ່າວຫາ ຫຼືວ່າໃສ່ຮ້າຍປ້າຍສີວ່າເປັນຄົນທີ່ກະບົດຕໍ່ຊາດບ້ານເມືອງ ຫຼືກະບົດຕໍ່ກົດໝາຍ ຫຼືວ່າກົດບັນຍັດຂອງຄົນຢິວ ຫຼືກັບພວກໂຣມັນ. ໂຕທີສອງທີ່ອາຈານໂປໂລຖືກກ່າວຫາກໍຄື ຖືກກ່າວຫາວ່າອາຈານໂປໂລຫັ້ນລະເມີດກົດບັນຍັດ ຫຼືວ່າທຳນຽມຂອງພວກຢິວ. ຂໍ້ທີສາມ ອາຈານໂປໂລຖືກກ່າວຫາວ່າພາຄົນຕ່າງຊາດ ຫຼືວ່າທີມງານທີ່ບໍ່ໄດ້ເປັນຢິວມາແຕ່ກຳເນີດ ໄດ້ນຳພວກເຂົາເຂົ້າໄປໃນບໍລິເວນພະວິຫານ ສະຖານທີ່ສັກສິດ. ແຕ່ວ່າທີ່ແທ້ຈິງແລ້ວ ອາຈານໂປໂລພາເຂົາເຈົ້າເຂົ້າໄປຊຳລະຕົວ ແຕ່ບໍ່ໄດ້ພາເຂົາເຈົ້າເຂົ້າໄປໃນບໍລິເວນພະວິຫານນັ້ນເອງ. ນີ້ຄືສິ່ງທີ່ອາຈານໂປໂລພົບເຈີໃນຊີວິດຂອງລາວ, ໃນການຮັບໃຊ້ຂອງລາວ, ໃນການປະກາດຂ່າວປະເສີດຂອງລາວນັ້ນເອງ. ອັນນີ້ຄືສິ່ງທີ່ລາວພົບເຈີ. ຈາກພະຄຳນີ້ທີ່ເຮົາຈະໄດ້ຮຽນຮູ້ນັ້ນກໍຄື ຂ້າພະເຈົ້າຢາກຈະມາແບ່ງປັນ ຫຼືວ່າໜູນໃຈພີ່ນ້ອງມີສອງຢ່າງທີ່ເຮົາຈະໄດ້ຮຽນຮູ້ໃນມື້ນີ້ກໍຄື ການຮັບໃຊ້ພະເຈົ້າ, ການຕິດຕາມພະເຈົ້າ. ໜຶ່ງຄື ສັດຕູມັນຈ້ອງຈະທຳລາຍເຮົາຢູ່ສະເໝີ. ມານຊາຕານ ມັນພະຍາຍາມທີ່ຈະຊອກທຸກວິທີທາງທີ່ຈະທຳລາຍເຮົາ, ເພາະມັນຮູ້ວ່າເຮົາເຮັດພັນທະກິດຂອງພະເຈົ້າ, ຮູ້ວ່າເຮົາປະກາດຂ່າວປະເສີດ, ຮູ້ວ່າເຮົານຳເອົາຄວາມຮັກ ຫຼື ເລື່ອງລາວຂອງພະເຈົ້າທີ່ຈະປະກາດໃຫ້ກັບຄົນອື່ນ. ສະນັ້ນ ມັນຈຶ່ງຊອກທຸກວິທີທາງທີ່ຈະໃຊ້ຜູ້ຄົນທີ່ຢູ່ອ້ອມຮອບເຮົາກໍເປັນໄປໄດ້ ທີ່ຈະທຳລາຍເຮົາ, ຍຸແຍ່ເຮົາ ແລະ ເຮັດທຸກວິທີທາງທີ່ຈະເຮັດໃຫ້ເຮົາບໍ່ສາມາດທີ່ຈະເຕີບໂຕກັບພະເຈົ້າໄດ້ ຫຼື ທີ່ຈະເຮັດໃຫ້ເຮົາເຮັດວຽກຮັບໃຊ້ຂອງພະເຈົ້າຍາກຂຶ້ນໄປອີກ. ອັນນີ້ຄືໂຕທຳອິດ ກໍຄືເຮົາເບິ່ງຊີວິດຂອງອາຈານໂປໂລ, ລາວກໍຖືກຂົ່ມເຫງແບບນັ້ນຄືກັນ, ລາວກໍຖືກໃສ່ຮ້າຍປ້າຍສີ, ລາວກໍຖືກເວົ້າໃນສິ່ງທີ່ມັນບໍ່ແມ່ນຄວາມຈິງ, ແຕ່ວ່າອາຈານໂປໂລກໍບໍ່ໄດ້ຍອມແພ້ໃນສິ່ງນັ້ນ. ແລະ ໂຕທີສອງທີ່ເຮົາຈະໄດ້ຮຽນຮູ້ຄື ການຊ່ວຍກູ້ຈາກພະເຈົ້າມັນເກີນຄວາມເຂົ້າໃຈຂອງພວກເຮົາ. ຢູ່ໃນຂໍ້ທີ 32 ຫາ 33 ຖ້າພີ່ນ້ອງກັບໄປອ່ານ ພີ່ນ້ອງກໍຈະເຫັນວ່າ ມີຜູ້ຄົນຝູງຊົນເຂົາເຈົ້າໄດ້ຈັບເອົາອາຈານໂປໂລ ລາກລາວອອກມາຈາກບໍລິເວນຂອງພະວິຫານ ແລ້ວກໍຕົບຕີລາວ ເພື່ອທີ່ຈະນຳເອົາລາວໄປຂ້າຖິ້ມ. ອັນນີ້ຄືສິ່ງທີ່ເຮົາຈະເຫັນ. ແຕ່ວ່າກໍມີນາຍພັນຄົນໜຶ່ງທີ່ລາວໄດ້ຮັບແຈ້ງວ່າໃນເມືອງຕອນນັ້ນມັນເກີດຄວາມວຸ່ນວາຍ, ກົນລະຫົນວຸ່ນວາຍນັ້ນເອງ, ແລະ ລາວກໍໄດ້ພາທະຫານໄປຫາອາຈານໂປໂລ. ອັນນີ້ຄືສິ່ງທີ່ເຮົາຈະເຫັນວ່າ ການຊ່ວຍກູ້ທີ່ມາຈາກພະເຈົ້າ ມັນກໍເກີນຄວາມເຂົ້າໃຈຂອງພວກເຮົາ, ຄືກັບນາຍພັນຄົນນີ້ທີ່ເຂົ້າໄປຫາໂປໂລ. ເມື່ອລາວໄປຮອດບ່ອນນັ້ນ, ຜູ້ຄົນເຫັນນາຍພັນ ແລະກະທະຫານ, ເຂົາເຈົ້າກໍຢຸດທີ່ຈະຕົບຕີອາຈານໂປໂລເລີຍ. ອັນນີ້ຄືສິ່ງທີ່ເຮົາຈະເຫັນ. ແລະ ບົດຮຽນໃນມື້ນີ້ກໍຄື ເຮົາຈະໄດ້ຮຽນຮູ້ວ່າການຊ່ວຍກູ້ມາຈາກພະເຈົ້າ, ພະເຈົ້າປົກປ້ອງເຮົາ. ບໍ່ວ່າຈະແມ່ນໃຜກໍແລ້ວແຕ່ທີ່ຈະທຳລາຍ, ພະຍາຍາມທີ່ຈະທຳລາຍ, ພະຍາຍາມທີ່ຈະຕົບຕີຂົ່ມເຫງອາຈານໂປໂລໃນຊີວິດຂອງລາວ. ແຕ່ເຮົາກໍຍັງຈະເຫັນໃນອີກດ້ານໜຶ່ງວ່າ ອາຈານໂປໂລລາວພ້ອມທີ່ຈະຕາຍເພື່ອພະຄຣິດ. ຖ້າພີ່ນ້ອງອ່ານໃນຂໍ້ທີ 36 ຂໍ້ສຸດທ້າຍເລີຍ, ພີ່ນ້ອງກໍຈະເຫັນວ່າປະຊາຊົນເຫຼົ່ານັ້ນຕິດຕາມໂປໂລໄປ ແລະ ຮ້ອງຂຶ້ນວ່າ, ຈົ່ງເອົາມັນໄປຂ້າຖິ້ມເສຍ. ອັນນີ້ຄືປະຊາຊົນຜູ້ຄົນເຂົາເຈົ້າຕ້ອງການທີ່ຈະຂ້າອາຈານໂປໂລຖິ້ມ. ອາຈານໂປໂລລາວຮູ້ຢູ່ແລ້ວວ່າ ບ່ອນໃດທີ່ລາວໄປ, ບ້ານ, ເມືອງ, ແຂວງໃດກໍແລ້ວແຕ່ທີ່ລາວໄປ ແລະ ປະກາດຂ່າວປະເສີດ, ລາວຍ່ອມຮູ້ຢູ່ແລ້ວວ່າທີ່ນັ້ນຕ້ອງມີການຂົ່ມເຫງ, ຕ້ອງມີການ ຖືກກ່າວຫາ, ຖືກໃສ່ຮ້າຍປ້າຍສີໃນສິ່ງທີ່ມັນບໍ່ແມ່ນຄວາມຈິງ, ແຕ່ລາວກໍພ້ອມທີ່ຈະເຮັດ, ລາວພ້ອມທີ່ຈະໄປ, ລາວພ້ອມທີ່ຈະປະກາດຂ່າວປະເສີດ, ລາວພ້ອມທີ່ຈະຕາຍເພື່ອພຣະຄຣິດນັ້ນເອງ. ອັນນີ້ຄືຊີວິດຂອງອາຈານໂປໂລ. ສິ່ງເຫຼົ່ານັ້ນທີ່ມັນເກີດຂຶ້ນໃນຊີວິດຂອງລາວ ບໍ່ສາມາດທີ່ຈະຢຸດຢັ້ງລາວໃນການທີ່ຈະປະກາດຂ່າວປະເສີດ ຫຼື ໃນການທີ່ຈະນຳເອົາເລື່ອງລາວທີ່ພະເຈົ້າໄດ້ເຮັດໃນຊີວິດຂອງລາວ ທີ່ຈະໄປປະກາດໃຫ້ກັບຄົນອື່ນ. ແລະ ໃນມື້ນີ້ ການຮັບໃຊ້ຂອງເຮົາ, ການປະກາດຂອງເຮົາ, ການສ້າງສາວົກຂອງເຮົາ, ເຮົາກໍຈະພົບເຈີກັບການມີຜູ້ຄົນທີ່ເຂົາເຈົ້າເວົ້ານິນທາ ຫຼື ໃສ່ຮ້າຍປ້າຍສີ ຫຼື ກ່າວຫາເຮົາ ໃຫ້ເຮົາໃນທາງທີ່ມັນບໍ່ຖືກຕ້ອງ, ໃນສິ່ງທີ່ມັນບໍ່ແມ່ນຄວາມຈິງ, ໃນສິ່ງທີ່ເຮົາເຊື່ອ. ແຕ່ຢ່າລືມວ່າ ພະເຈົ້າກໍຢູ່ຄຽງຂ້າງເຮົາສະເໝີ ພີ່ນ້ອງ. ພະເຈົ້າບໍ່ໄດ້ປະຖິ້ມໃຫ້ເຮົາທີ່ຈະຜ່ານຜ່າກັບບັນຫາຕົວນັ້ນໂດຍໂຕຂອງເຮົາພຽງລຳພັງ, ແຕ່ພະເຈົ້າຢູ່ກັບເຮົາ. ເມື່ອພວກເຮົາເຮັດວຽກຮັບໃຊ້ພະເຈົ້າ, ເມື່ອພວກເຮົາເຮັດພັນທະກິດຂອງພະອົງ, ແນ່ນອນພະເຈົ້າຈະປົກປ້ອງເຮົາ, ແນ່ນອນພະເຈົ້າຈະຊົງນຳພາເຮົາ ແລະ ເບິ່ງແຍງເຮົາ ຄືກັນກັບຊີວິດຂອງອາຈານໂປໂລ ທີ່ພະເຈົ້າກໍບໍ່ໄດ້ອະນຸຍາດໃຫ້ມີຜູ້ຄົນຕົບຕີລາວຈົນລາວເສຍຊີວິດ. ເພາະຫຍັງ? ເພາະພະເຈົ້າຊົງມີຈຸດປະສົງ ແລະ ມີແຜນການໃນຊີວິດຂອງອາຈານໂປໂລ ເພື່ອທີ່ຈະໃຫ້ລາວໄດ້ເຮັດພັນທະກິດຂອງພະອົງ ແລະ ຮັບໃຊ້ພະເຈົ້ານັ້ນເອງ. ສະນັ້ນ ມື້ນີ້ຖ້າພີ່ນ້ອງພົບບັນຫາ ຫຼື ພົບກັບການກ່າວຫາ, ການຖືກໃສ່ຮ້າຍປ້າຍສີຄືກັບອາຈານໂປໂລ, ພີ່ນ້ອງຢ່າລືມວ່າ ພີ່ນ້ອງຍັງມີພະເຈົ້າຢູ່ຄຽງຂ້າງພີ່ນ້ອງ ແລະ ພີ່ນ້ອງເດ ຍັງຈະຮັບໃຊ້ພະເຈົ້າຢູ່ຫຼືບໍ່? ໃຫ້ເຮົາຮ່ວມໃຈກັນອະທິຖານ. ຂອບຄຸນພະເຈົ້າທີ່ພະອົງຊົງເຕືອນຜູ້ລູກວ່າ ເມື່ອຜູ້ລູກເຈີກັບການຖືກໃສ່ຮ້າຍປ້າຍສີ ຫຼື ການກ່າວຫາໃນສິ່ງທີ່ມັນບໍ່ແມ່ນຄວາມຈິງໃນຊີວິດຂອງພວກເຮົາ, ເມື່ອພວກເຮົາໄດ້ປະກາດຂ່າວປະເສີດ, ຮັບໃຊ້ພະເຈົ້າ, ສ້າງສາວົກ, ຜູ້ລູກເຈີກັບການທີ່ຜູ້ຄົນເຂົາເຈົ້າເວົ້ານິນທາພະເຈົ້າ, ແຕ່ຂໍໃຫ້ຜູ້ລູກໄດ້ຮຽນຮູ້ພະຄຳຂອງພະເຈົ້າໃນມື້ນີ້ ຄືກັບຊີວິດຂອງອາຈານໂປໂລ. ລາວບໍ່ໄດ້ຍອມແພ້, ສິ່ງເຫຼົ່ານັ້ນບໍ່ໄດ້ຂັດຂວາງລາວ, ບໍ່ສາມາດທີ່ຈະຂັດຂວາງລາວທີ່ຈະເຮັດພັນທະກິດຂອງພະອົງໄດ້ເລີຍ. ເພາະອາຈານໂປໂລລາວຮູ້ຢູ່ແລ້ວ ທຸກທີ່ທຸກບ່ອນທີ່ລາວໄປ, ແນ່ນອນຈະມີການຂົ່ມເຫງ, ແນ່ນອນຈະມີການໃສ່ຮ້າຍປ້າຍສີ, ແຕ່ລາວກໍພ້ອມທີ່ຈະໄປ, ພ້ອມທີ່ຈະເຮັດພັນທະກິດຂອງພະອົງ. ຂໍໃຫ້ຜູ້ລູກທີ່ຈະຮຽນຮູ້ ແລະ ເອົາແບບຢ່າງໃນຊີວິດຂອງອາຈານໂປໂລ ທີ່ຈະຮັບໃຊ້ພະເຈົ້າ ແລະ ພ້ອມທີ່ຈະເຮັດທຸກຢ່າງເພື່ອພັນທະກິດຂອງພະອົງດ້ວຍພະເຈົ້າພະບິດາ. ຂອບຄຸນພະອົງ, ອະທິຖານໃນພະນາມຂອງອົງພະເຢຊູຄຣິດເຈົ້າ. ເອເມນ. ຂໍພະເຈົ້າທີ່ຈະອວຍພອນພີ່ນ້ອງທຸກໆຄົນ.